ຕາມເຫັນຂ່າວໃນບັນດາເຟສບຸກຕ່າງໆເນາະ, ເພິ່ນກະລາຍງານວ່າຈຸດສູນກາງຢູ່ໄຊຍະບູລີ ຕອນເຊົ້າມື້ນີ້ເນາະ ໄດ້ເກີດມີເຂົາເອີ້ນວ່າຄື້ນຂອງແຜ່ນດິນໄຫວນະ ຊຶ່ງມາຈາກຈຸດສູນກາງທີ່ມາຈາກແຂວງໄຊຍະບູລີ ຕາມການລາຍງານຂອງສຳນັກຂ່າວແຕ່ລະຈຸດເນາະ ແຕ່ລະບ່ອນເພິ່ນກະລາຍງານເນາະ ມື້ເຊົ້ານີ້ກະປະມານ 5.9 ລິກເຕີບໍ ປະມານນີ້ລະ ກະສົ່ງຜົນມາຮອດນະຄອນຫຼວງວຽງຈັນ ຊຶ່ງຈຸດສູນກາງມັນຢູ່ໄຊຍະບູລີ. ຂໍອະນຸຍາດເອົາແຫຼ່ງຂ່າວໂຕນີ້ມາໂຊເດີ ປະມານ ອັນນີ້ແມ່ນຂໍ້ມູນເພິ່ນບອກວ່າ 5.9 ລິກເຕີ ຢູ່ປະເທດລາວເນາະ. ສັງເກດເບິ່ງຄົນລາວສ່ວນຫຼາຍເພິ່ນກະຮູ້ໂຕຢູ່ໃດ໋ ເພາະວ່າມັນເກີດຂຶ້ນຕອນເຊົ້າທີ່ວ່າຄົນກຳລັງຕື່ນນອນນະ ຫຼາຍຄົນກະມີສະຕິແລ້ວກະຮູ້ໂຕ. ແຕ່ວ່າບ່ອນທີ່ຢູ່ໄຊຍະບູລີຫັ້ນ ເພິ່ນກະ ມັນເກີດຂຶ້ນແຕ່ 4 ໂມງ 30 ເນາະ ແຕ່ຄື້ນມາຮອດວຽງຈັນແມ່ນປະມານ 6 ໂມງ 50 ປະມານນີ້ແຫຼະ. ຊາເບິ່ງແຫຼ່ງຂ່າວແຕ່ລະຈຸດ.